ສະພາປະຊາຊົນແຂວງຈຳປາສັກສະຫຼຸບການຈັດຕັ້ງປະຕິບັດວຽກງານຄະນະເລຂາທິການປະຈຳປີ 2024. ວັນທີ 8 ເມສາ 2025 ສະພາປະຊາຊົນແຂວງຈຳປາສັກໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ ແລະ ຍ້ອງຍໍຜົນງານປະຈຳປີ 2024 ວຽກງານຄະນະເລຂາທິການສະພາປະຊາຊົນແຂວງ ແລະ ວາງທິດທາງແຜນການປີ 2025 ໂດຍໃຫ້ກຽດການເປັນປະທານເຂົ້າຮ່ວມຂອງທ່ານ ສົມສີ ມະນີນິນ ກຳມະການພັກແຂວງ, ຮອງປະທານຄະນະປະຈຳສະພາປະຊາຊົນແຂວງ, ທ່ານ ທິບພະສອນ ສະມາເລິກ ຄະນະປະຈຳສະພາປະຊາຊົນແຂວງ, ເລຂາທິການສະພາປະຊາຊົນແຂວງ, ມີບັນດາທ່ານຄະນະນຳສາມຄະນະກຳມະການ, ຄະນະເລຂາທິການ, ຫົວໜ້າ, ຮອງຫົວໜ້າຂະແໜງການວິຊາການຂອງສະພາປະຊາຊົນແຂວງ ແລະ ຄະນະໜ່ວຍສະມາຊິກສະພາປະຊາຊົນແຂວງເກົ້າເມືອງ ໜຶ່ງນະຄອນເຂົ້າຮ່ວມ. ໃນກອງປະຊຸມ, ທ່ານ ທິບພະສອນ ສະມາເລິກ ເລຂາທິການສະພາປະຊາຊົນແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຕໍ່ມາ ທ່ານ ວົງ ສະຫວັດດີ ຮອງເລຂາທິການສະພາປະຊາຊົນແຂວງ ກໍໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຂອງຄະນະເລຂາທິການສະພາປະຊາຊົນແຂວງຈຳປາສັກປະຈຳປີ 2024 ເຊິ່ງຍົກໃຫ້ເຫັນຜົນງານດີເດັ່ນຫຼາຍດ້ານ, ໂດຍສະເພາະແມ່ນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ ເປັນເສນາທິການໃນການຄົ້ນຄວ້າ, ສັງລວມເນື້ອໃນ, ການຄຸ້ມຄອງບໍລິຫານ, ການຈັດການ ແລະ ສິ່ງອຳນວຍຄວາມສະດວກຮອບດ້ານ ໃຫ້ແກ່ການເຄື່ອນໄຫວວຽກງານຂອງສະພາປະຈຳສະພາປະຊາຊົນແຂວງ, ຄະນະປະຈຳສະພາປະຊາຊົນແຂວງ, ຄະນະກຳມະການ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາປະຊາຊົນແຂວງ, ຄຽງຄູ່ກັບການເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ສຶກສາອົບຮົມຍົກລະດັບຄວາມຮູ້ຄວາມສາມາດວຽກງານວິຊາສະເພາະໃຫ້ພະນັກງານລັດຖະກອນ ທີ່ມີຄວາມຮັບຜິດຊອບຂອງຕົນ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ມີຄວາມຮັບຜິດຊອບສູງໃນການຈັດຕັ້ງປະຕິບັດໜ້າທີ່ວຽກງານຮັບຜິດຊອບຢ່າງມີຄຸນນະພາບ ຕໍ່ກັບການເຄື່ອນໄຫວຈັດຕັ້ງປະຕິບັດວຽກງານທີ່ມີຜົນງານ. ສິ່ງທີ່ກ່າວມາຂ້າງເທິງນັ້ນ ເປັນສິ່ງທີ່ຢັ້ງຢືນ ແລະ ໂຕຊີ້ວັດເຖິງໝາກຜົນຜົນງານຂອງຄະນະເລຂາທິການ ແລະ ພະນັກງານລັດຖະກອນຂອງສະພາປະຊາຊົນແຂວງ ໄດ້ຮັບການຍ້ອງຍໍຂັ້ນແຂວງປະຈຳປີ 2024 ຈຳນວນ 48 ທ່ານ, ຍິງ 17 ທ່ານ. ພ້ອມກັນນັ້ນກໍໄດ້ຜ່ານທິດທາງແຜນການເຄື່ອນໄຫວ ແລະ ຄາດໝາຍສູ້ຊົນປະຈຳປີ 2025. ຈາກນັ້ນຜູ້ແທນກອງປະຊຸມກໍໄດ້ປະກອບຄຳຄິດຄຳເຫັນ ໂດຍໄດ້ເນັ້ນໜັກຈຸດທິດທາງແຜນການເຄື່ອນໄຫວ ແລະ ຄາດໝາຍສູ້ຊົນປະຈຳປີ 2025 ທີ່ຄະນະເລຂາທິການຈະສຸມໃສ່ໃນການຈັດຕັ້ງປະຕິບັດໃຫ້ມີຜົນສຳເລັດ.